ເນາະ ເຊິ່ງຈັດແຈງໃຫ້ເປັນລະບຽບ ເພາະວ່າຕາມຮີດ 12 ຂອງ 14 ຮີດນີ້ຂອງຈຽງເນາະ ບໍ່ປະໃຫ້ໝອກ ບໍ່ປະຂອງໃຫ້ເຊົາ ຂອງພວກລາວຊາວພຸດໄທເຮົາ. ອັນ ຍັບໆມາທາງຫຼັງກໍໄດ້ເນາະ ເຈົ້າພາບເຮົາຍັບໆມາທາງຫຼັງກໍໄດ້ ເພາະວ່າຢືນໂຄ້ງໆໄປທາງພີ້ເນາະ. ອັນນ່າ ເຈົ້າບ່າວເຈົ້າສາວໄປທາງໜ້າກ້າວໜຶ່ງ ແລ້ວແມ່ເຈົ້າບ່າວຖອຍຫຼັງໜ້ອຍໜຶ່ງເນາະ. ບໍ່ຮຽງລູກກໍໄດ້ເດີ ບໍ່ຮຽງລູກຊາຍກໍໄດ້ ເພາະວ່າເຮົາຊິສະຫຼັບກັນເນາະ. ທຳມະດານີ້ຊິມີຕັ້ງໃຫ້ຜູ້ຍິງເຮົານຳທາງໜ້າເນາະ ຢືນເອົາກໍໄດ້ເນາະ ເຈົ້າ ເອົາບໍ່ວ່າກັນ ແລ້ວແຕ່ຕາມອັດທະຍາໄສ. ເພາະສະນັ້ນ ກໍໂອກາດນີ້ ກໍແມ່ນວ່າພີ່ນ້ອງກໍມີການຄອງຄອຍ ຊ່ວງນີ້ກໍຖືວ່າທາງເຈົ້າຄຸນລູກຕານທັງສອງກັບສອງຝ່າຍ ບໍ່ວ່າຊິເປັນທາງຝ່າຍຍິງ ແລະ ຝ່າຍຊາຍເນາະ. ຂອບໃຈຊ່າງພາບທັງບອບ ດີເຈໝີນ້ອຍເດີ ເຈົ້າຂອງສຽງດີພາກເຮືອ ອັນດັບໜຶ່ງຂອງແຂວງບໍລິຄຳໄຊເນາະ. ໄດ້ແລ້ວເນາະ. ສາມານະໂອກາດນີ້ ກໍແມ່ນວ່າທາງເຈົ້າຄຸນລູກຕານທັງສອງກັບສອງຝ່າຍ ພ້ອມດ້ວຍຄູ່ສົມລົດໄມ້ ກໍໄດ້ຢືນຕໍ່ສາຍຫູສາຍຕາທ່ານປະທານແຂກຜູ້ມີກຽດ. ໂອກາດຕໍ່ໄປນີ້ ພີ່ນ້ອງຂໍສຽງຕົບມືດັງໆຈັກບາດເດີພີ່ນ້ອງເດີ. ແລ້ວຟັງພາກສ່ວນຮັບຜິດຊອບ ແລະ ທາງນາງສາວເຈົ້າເຮົານະ ເຢັນເຫຼົ້າໄວ້ໃຫ້ທາງແຂກເພິ່ນແດ່ເນາະ. ກຽມເບຍໄວ້ຄົນລະຈອກ ຄົນລະຈອກ. ມີຈອກເຮົາພໍກັນຢູ່ບໍ່ລະ? ຄືຊິພໍຢູ່ດອກເນາະ. ເອົາ ໂອກາດນີ້ກໍທີມງານດົນຕີເຮົາກໍຊິມອບເວທີນີ້ໃຫ້ທາງໜ້າທາງເຈົ້າພາບ ທັງສອງກັບສອງຝ່າຍ ຊິມີການເວົ້າກັນວ່າເນາະ. ຮຽນເຊີນ. ເຈົ້າ ສະບາຍດີບັນດາທ່ານແຂກທີ່ມີກຽດ ທ່ານຍິງທ່ານຊາຍທຸກໆທ່ານເນາະ. ຮຽນບັນດາທ່ານການນຳພາກລັດ ການຈັດຕັ້ງທຸກພາກສ່ວນ ເພື່ອນມິດສະຫາຍທີ່ມີກຽດທີ່ເຂົ້າຮ່ວມໃນງານດອງໃນຄັ້ງນີ້ທີ່ເຄົາລົບ ແລະ ນັບຖືຢ່າງສູງເນາະ. ອີງໃສ່ຄວາມມັກຮັກຂອງຄູ່ບ່າວສາວລະຫວ່າງທ້າວຄຳເສົາ ຈັນທະລາ ແລະ ນາງຄຳຝ້າຍ ໂຄດປັນຍາ ທີ່ໄດ້ມັກຮັກກັນມາແຕ່ດົນນານພໍສົມຄວນ, ເຫັນວ່າທັງສອງມີຄວາມຈິງໃຈທີ່ຈະສ້າງຄອບຄົວດ້ວຍກັນຢ່າງແທ້ຈິງ. ຜ່ານການມັກຮັກຂອງທັງສອງນັ້ນ, ທັງສອງກໍບໍ່ໄດ້ມີບັນຫາແຕ່ປະການໃດ ທີ່ຈະເຮັດໃຫ້ຜິດຕໍ່ຮີດ 12 ຂອງ 14 ຂອງປະເພນີລາວທີ່ພວກເຮົາເຄີຍນັບຖື ແລະ ປະຕິບັດກັນມາຕັ້ງແຕ່ບູຮານນະການເນາະ. ດັ່ງນັ້ນ ມາຮອດມື້ນີ້ ພວກເຮົາການຈັດຕັ້ງທຸກພາກສ່ວນ ພ້ອມດ້ວຍຍາດຕິພີ່ນ້ອງ ເຖົ້າແກ່ລຸງຕາ ທັງສອງກ້ຳສອງຝ່າຍ ຈຶ່ງໄດ້ພ້ອມຈັດໃຫ້ມີພິທີງານແຕ່ງດອງຕາມຮີດຄອງປະເພນີ ຂຶ້ນຢູ່ສະຖານະແຫ່ງນີ້. ຂ້າພະເຈົ້າຫວັງວ່າບັນດາທ່ານແຂກທີ່ມີກຽດທຸກໆທ່ານ ຈະຊ່ວຍເປັນສັກຂີພະຍານໃຫ້ແກ່ຄູ່ສົມລົດໃໝ່ໃນຄັ້ງນີ້ດ້ວຍ. ມາເຖິງໂອກາດນີ້ ເວລານີ້ເປັນຕົ້ນໄປ ທັງສອງແມ່ນຈະສະຫຼະຄວາມເປັນໂສດແລ້ວ. ຕໍ່ໄປນີ້ແມ່ນທັງສອງຈະໄດ້ຫັນໜ້າເຂົ້າຫາກັນ ເພື່ອເລີ່ມຕົ້ນຊີວິດໃນການສ້າງຄອບຄົວທີ່ຖືກຕ້ອງຕາມຮີດຄອງປະເພນີ ແລະ ຖືກຕ້ອງຕາມກົດໝາຍທຸກປະການ. ຖ້າຕໍ່ໄປພາຍຂ້າງໜ້າ ຄູ່ຜົວເມຍດັ່ງກ່າວ ໄປບໍ່ຊ່າງຍ່າງບໍ່ງາມ, ປະພຶດແນວບໍ່ເໝາະບໍ່ຄວນ, ຜິດຕໍ່ຮີດຄອງປະເພນີ ຕໍ່ລະບຽບກົດໝາຍ, ກໍຂໍໃຫ້ບັນດາທ່ານຊ່ວຍສຶກສາອົບຮົມ ສັ່ງສອນໃຫ້ເຂົາເຈົ້າເປັນຄອບຄົວວັດທະນະທຳ, ເປັນຄອບຄົວທີ່ເຂັ້ມແຂງ ສົມບູນເໝືອນກັບພວກທ່ານເນາະ. ໃນ ນະ ໂອກາດນີ້ ຂ້າພະເຈົ້າຕາງໜ້າໃຫ້ເຈົ້າພາບທັງສອງກ້ຳສອງຝ່າຍ ຂໍຖືເປັນກຽດ ສະແດງຄວາມຂອບໃຈມາຍັງທຸກໆທ່ານ ທີ່ໄດ້ສະຫຼະເວລາອັນມີຄຸນຄ່າ ມາຮ່ວມໃນງານດອງໃນຄັ້ງນີ້ ເພື່ອເປັນສິລິມົງຄຸນໃຫ້ແກ່ຜູ້ສ້າງຄອບຄົວໃໝ່. ອີກເທື່ອໜຶ່ງ ຂ້າພະເຈົ້າຕາງໜ້າໃຫ້ເຈົ້າພາບທັງສອງເນາະ, ສຳລັບໃນງານດອງໃນຄັ້ງນີ້ ຫາກມີອັນໃດຂາດຕົກບົກຜ່ອງ ໃນດ້ານອາຫານການກິນ ການດື່ມ ລວມເຖິງການຮັບໃຊ້ບໍລິການຕ່າງໆ, ຫາກມີອັນໃດບໍ່ຖືກຕ້ອງ ແລະ ບໍ່ເໝາະບໍ່ຄວນ, ເຈົ້າພາບທັງສອງຝ່າຍກໍຂໍໂທດຂໍອະໄພລ່ວງໜ້າມາ ນະ ໂອກາດນີ້ດ້ວຍເນາະ. ສຸດທ້າຍນີ້ ຂ້າພະເຈົ້າຂໍອວຍໄຊໃຫ້ພອນບັນດາທ່ານ ການຈັດຕັ້ງທຸກພາກສ່ວນ ພ້ອມດ້ວຍແຂກທີ່ມີກຽດ ເພື່ອນມິດສະຫາຍທຸກໆທ່ານ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ມີແຕ່ຄວາມສຸກຄວາມຈະເລີນ, ສຳເລັດທຸກໜ້າທີ່ວຽກງານທຸກປະການ. ຕໍ່ໄປຂໍໃຫ້ບັນດາທ່ານ ຍົກຈອກຕຳແກ້ວເພື່ອເປັນສິລິມົງຄົນໃຫ້ແກ່ຄູ່ສ້າງຄອບຄົວໃໝ່ເນາະ. ຂໍຮຽນເຊີນ. ເຈົ້າ ເຈົ້າ ຢ່າຟ້າວເດີ ຢ່າຟ້າວເດີ. ເອົາ ຍົກຈອກດື່ມ ຍົກຈອກດື່ມ ເພື່ອເປັນສິລິມົງຄົນໃຫ້ແກ່ຄູ່ສ້າງຄອບຄົວໃໝ່ເນາະ ໃນມື້ນີ້ເນາະ. ເອົາ ຂໍຮຽນເຊີນ.